ນີ້ຍັງຢູ່ດ້ານນອກເນາະ. ຕອນນີ້ກໍເຂົ້າມາເຂດລົດໄຟເນາະ ເຂດລົດໄຟ ເຂດລົດໄຟໃຕ້ລ່າງເນາະ ເຂດເຄື່ອງບິນເນາະ ເວົ້າໄປເນາະ ກໍມີຫຼາຍໆຢ່າງຢູ່ນີ້ເນາະ. ຕົວນັ້ນກໍເປັນເຄື່ອງບິນເນາະ ຕົວຢູ່ສູງໆເນາະ. ຕົວນີ້ຈະເປັນໂຊນເກມເນາະ. ຕົວນີ້ມັນເຮົາໂຍນໝາກບັ້ນເຂົ້າເນາະ ຄືຄຸມໃດແລະອັນໃດ ລາງວັນຕົວນັ້ນເນາະ. ມັນຈະມີຫຼາຍໆຢ່າງເນາະ ລາງວັນເນາະ. ຕົວນີ້ສ່ວນຫຼາຍຈະເປັນຕົວກາຕູນເນາະ. ຕົວນີ້ຈະເປັນເກມຂວ້າງໝາກບັ້ນເນາະ ເປັນເກມຂວ້າງໝາກບັ້ນເນາະ ຂວ້າງໃສ່ກະຕົວກາຕູນເນາະ. ຕົວນີ້ຈະເປັນຊິງຊາເນາະ ຊິງຊາໃຫຍ່ໆເນາະ ບໍ່ຮູ້ວ່າປີເທົ່າໃດເນາະ. ຕົວນີ້ຈະເປັນບ່ອນຊື້ປີ້ຂີ່ເນາະ. ລາຄາກໍມີຫຼາຍລາຄາເນາະ ມັນມີຫຼາຍເຄື່ອງຫຼິ້ນເນາະ ລາຄາກໍຕັ້ງແຕ່ 500 ໄປຮອດຈົນເຖິງ 900 ເນາະ. ຕອນນີ້ວີກໍຂຶ້ນມາເທິງແລ້ວເນາະ ຂຶ້ນມາເທິງບ່ອນຂີ່ຊິງຊາເນາະ. ຕົວນີ້ຈະເປັນບ່ອນຈຸດຂຶ້ນຂີ່ຊິງຊາເນາະ. ເມື່ອກີ້ວີໄປເບິ່ງລາຄາເນາະ ຈະຢູ່ທີ່ 900 ເຢນເນາະ ຕໍ່ໜຶ່ງຄັ້ງເນາະ. ຕົວນີ້ຈະແພງກວ່າໝູ່ໃນບັນດາເຄື່ອງຫຼິ້ນເນາະ. ນີ້ແມ່ນບັນຍາກາດດ້ານເທິງເນາະ ມຸມສູງຂອງຢູ່ຈຸດຊິງຊາເນາະ.